ເຈົ້າ ສະບາຍດີ, ມື້ນີ້ຄືຂ້າພະເຈົ້າຈະມາໃຫ້ເຄັດລັບດີໆ ສຳລັບຄົນທີ່ມີບັນຫາທາງດ້ານສຸຂະພາບ, ບໍ່ວ່າຈະເປັນໜອງໃນແທ້, ໜອງໃນທຽມ, ໂລກຊິຟິລິສ, ໂລກຫູດຫອນໄກ່, ໂລກແຜຮີມອນ, ໂລກຕຸ່ມເຊື້ອລາ, ຄັນ, ຍ່ຽວແສບຂັດຕາມທໍ່ອະໄວຍະວະເພດເນາະ. ສ່ວນຫຼາຍບາງຄົນນີ້ເຄີຍເປັນໜອງໃນມາແລ້ວ, ໜອງໃນມາແລ້ວ, ກິນຢາມາແລ້ວ ກໍຄືໜອງໃນຈະເຊົາ, ເຊົາແລ້ວມັນຈະເປັນຕຸ່ມເຊື້ອລາຂຶ້ນຕາມປາຍອະໄວຍະວະເພດ, ບາງຄົນກໍຍ່ຽວແສບຂັດເປັນບາງຊ່ວງ, ບາງຄົນກໍເປັນ ເປັນຫາຍໆ, ບາງຄົນກໍກິນພິດມັນຈະຂຶ້ນ, ເພາະວ່າເຊື້ອຕົວນີ້ມັນຢູ່ຮ່າງກາຍຂອງເຮົາເນາະ. ບາງຄົນຈະເປັນຫູດຫອນໄກ່ນີ້ອັນຕະລາຍທີ່ສຸດຄືກັນເນາະ. ໄພງຽບ, ບາງຄົນຈະແຜຮີມອອນ, ບາງຄົນຈະເປັນໂລກເລີ່ມຕາມມາ, ບາງຄົນຈະເຮັດໃຫ້ອະໄວຍະວະເພດຂອງເຮົາຫົດ ຖົດຖອຍ, ມີເຊື້ອໄວຣັສ ເຊື້ອລາເຂົ້າ, ບາງຄົນກໍເຈັບລູກອັນທະ, ໜ່ວງທ້ອງນ້ອຍ, ໄສ້ແອວ. ເຊື້ອຕົວນີ້ມັນຈະເຂົ້າໄປທຳລາຍລະບົບໝາກໄຂ່ຫຼັງ, ລະບົບຕັບ. ສຳລັບຜູ້ຍິງເນາະ ຈະມີອາການຕົກຂາວ, ບາງຄົນຕົກຂາວມາແລ້ວ, ຕົກຂາວມີກິ່ນ, ຕົກຂາວທຳມະດາ, ຕົກຂາວເຈັບໜ່ວງທ້ອງນ້ອຍ, ຕົກຂາວຄັນຊ່ອງຄອດ, ຕົກຂາວສີຂຸ້ນ ສີເຫຼືອງ ສີຂຽວ ພວກນີ້ນະ, ເລືອດຂຸ້ນເລືອດໜຽວ, ປະຈຳເດືອນມາແລ້ວ ເຈັບໜ່ວງທ້ອງນ້ອຍມາຫຼາຍມື້ນີ້ເນາະ, ເຄີຍຮັກສາມາແລ້ວ ຍັງບໍ່ເຊົາບໍ່ຫາຍເນາະ, ບາງຄົນເຄີຍເປັນມາແລ້ວ 2-3 ປີ 4-5 ປີ 10 ປີກໍມີເນາະ, ປ່ອຍເຮື້ອຣັງມາເນາະ. ຖ້າຮ່າງກາຍຂອງເຈົ້າອ່ອນເພຍມື້ໃດ ໂລກແຊກຊ້ອນມັນຈະເຂົ້າມາເນາະ. ສຳລັບຜູ້ຍິງຜູ້ຊາຍເນາະ ສາມາດປຶກສາໄດ້ຕາມເບີຂ້າພະເຈົ້າ ຕາມເບີເນາະ, ຕາມເບີ. ສະໝຸນໄພຂອງເຮົາ ພີພີ ແຮັບປີວັນ ຕົວນີ້ ເປັນສະໝຸນໄພທີ່ຊ່ວຍໃຫ້ຂັບເຊື້ອສານພິດສານເຄມີທີ່ຕົກຄ້າງພາຍໃນ, ຟອກເລືອດຂອງເຮົາໃຫ້ສະອາດເນາະ, ເຮັດໃຫ້ຟື້ນຟູຮ່າງກາຍຂອງເຮົາແຂງແຮງ ກັບມາເປັນປົກກະຕິໄດ້ເນາະ. ຖ້າສົນໃຈຢາກຮູ້ລາຍລະອຽດ ສາມາດຕິດຕໍ່ ຫຼືວ່າແຊັດມາຕາມເບີຂ້າງລຸ່ມນີ້ກໍໄດ້ເນາະ.